ເຈົ້າ ສະບາຍດີ ຂ້າພະເຈົ້າຊື່ ຈຽງສັກ ແສນສຸກເນາະ ເປັນຮັບຜິດຊອບກ່ຽວກັບວຽກງານແຫຼ່ງທ່ອງທ່ຽວຫາດສະເຫຼົາເຮົາເນາະ. ກໍຖືວ່າຫາດສະເຫຼົາຂອງເຮົາປີນີ້ ກໍເປັນປີທຳອິດທີ່ໄດ້ເປີດແຫຼ່ງທ່ອງທ່ຽວໃຫ້ພໍ່ພີ່ນ້ອງເຮົາມາ ແລະ ມາທ່ອງທ່ຽວບໍລິການເນາະ. ກໍເລີ່ມເປີດແຕ່ວັນທີ 15 ເດືອນທີ 1 ຖືວ່າເປັນຕົ້ນມາ ມາເຖິງປັດຈຸບັນ ຖືວ່າການບໍລິການຂອງພວກເຮົາເນາະ ກໍມີຫຼາຍຢ່າງ. ທາງເທິງກໍມີບ່ອນຝາກລົດຮັບຮອງບັນດາແຂກທີ່ມາທ່ອງທ່ຽວ ຖືວ່າບໍ່ໃຫ້ຄິດຫຼາຍ ບໍ່ໃຫ້ລົດມີການເສຍຫາຍວ່າຊັ້ນສາ. ລົງມາທາງລຸ່ມກໍມີການບໍລິການທີ່ເປັນເຄື່ອງດື່ມຂອງແກ້ມອື່ນໆ ຈາກນັ້ນກໍມີທັງເປັນປະເພດກົງເບັງອື່ນໆນັ້ນລະ ມີຕູບໃຫ້ເຊົ່ານັ່ງ ຖືວ່າຢູ່ນ້ຳເນາະ. ກະຊິຄ່າເຊົ່າຄ່າບໍລິການກະບໍ່ແພງດອກເນາະ ພີ່ນ້ອງເຮົາ ກະມີແຕ່ຕູບໜຶ່ງ 50,000 ກີບ. ຈາກນັ້ນກະເປັນມີຕຳສົ້ມກະຫຼາຍຢ່າງ ເປັນຕຳດິບ ຕຳສຸກ ຫຼືວ່າຕຳທະເລ ແລ້ວກະປີ້ງປາທຳມະຊາດກະມີເນາະ. ຖືວ່າຜ່ານມາພວກເຮົາກໍໄດ້ບໍລິການແຂກຄົນຄືມື້ນີ້ເນາະ ເປັນທີ 8 ເດືອນ 3 ກະແຂກຄົນກໍຫຼາຍສົມຄວນ ມາທ່ອງທ່ຽວມື້ນີ້. ແຕ່ວ່າຕອນນີ້ມັນກໍເຂົາເຈົ້າເມືອເບິດແລ້ວ ມັນຄ່ຳເນາະ. ຖືວ່າທາງຮ້ານພວກເຮົານີ້ກໍຕ້ອນຮັບແຂກຫຼາຍໆມື້ນີ້. ແຕ່ຜ່ານມາເນາະ ວັນທຳມະດານີ້ກໍຈະບໍ່ຫຼາຍປານໃດ ຖ້າເປັນວັນເສົາວັນອາທິດນີ້ກໍຈະຫຼາຍແດ່ ແຂກຫັ້ນນະ. ທາງພວກເຮົາກໍໄດ້ຕ້ອນຮັບບັນດາແຂກທຸກໆທ່ານທີ່ມາບໍລິການຫັ້ນແຫຼະ ໃນແຂກມາຫາດສະເຫຼົາຂອງເຮົານີ້ເນາະ. ທາງເຮົານີ້ກໍຢາກຂອບອົກຂອບໃຈສຳລັບແຂກທີ່ມາໃຊ້ບໍລິການ ທີ່ມາທ່ອງທ່ຽວທັງຫາດສະເຫຼົາຂອງພວກເຮົາເນາະ. ກໍຢາກຂອບອົກຂອບໃຈໃຫ້ແຂກກໍແລມີຄວາມສຸກຄວາມຈະເລີນ ຄັນມາແລ້ວກໍຢາກໃຫ້ມາອີກ ກັບບ້ານກັບເຮືອນດ້ວຍຄວາມສະຫວັດດີພາບເນາະ. ຄັນມາອີກ ມາແລ້ວກໍຢາກໃຫ້ມາອີກວ່າຊັ້ນສາ ມາທ່ອງທ່ຽວມາ ແຂງແຮງເນາະ. ແມ່ນລະ ແມ່ນລະ ໂອເຄ ມີສຸຂະພາບແຂງແຮງທຸກໆຄົນເນາະ ທຸກໆທ່ານ. ໂດຍ ຂໍຂອບໃຈເນາະ. ຢ່າລືມກົດໄລ ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.